ກະມາຂົ້ວຈົນເດິກເນາະທຸກຄົນເນາະ ມັນຖືກກັບດັກເນາະ ແລ້ວກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ມາຖ່າຍໃຫ້ຕອນຍາມເຊົ້າໆ ເພາະວ່າມັນກາງຄືນມັນກະບໍ່ເຫັນຫຸ່ງ. ມາແລ້ວ ທີມງານເຮົາມາແລ້ວທຸກຄົນ ປະມານ 50 ໂລ. ເອົາ ກາບສະບາຍດີທຸກຄົນເນາະ ມື້ນີ້ກະບ່າວແສງສຸລິນ ຖິ່ນລຳພອງ ກະຊິຂຶ້ນຊອກຢູ່ຫາກິນອີກຮອບນີ້ ເພາະວ່າຫວ່ານເຂົ້າລຽບຮ້ອຍແລ້ວ ກະວ່າຊິຂຶ້ນໄປຫາກິນແຖວພຸ້ນແຫຼະ ເຂດພູຄຳເຕີຍພຸ້ນແຫຼະເນາະ ໝ່ອງເຄີຍໄປຢູ່ກ່ອນ ແຕ່ວ່າຄັ້ງນີ້ກະເປັນຮອບຍາມໜ້າແລ້ວທຸກຄົນ. ມື້ນີ້ກະມີໂອກາດດີໄດ້ຂຶ້ນມາ ມາກະສາມຄົນດອກທຸກຄົນ ມາກັບພານໂກ ແລ້ວກະພານຊົມຄືເກົ່າ ສາມຄົນ. ຄາດວ່າຊິໝານຫຼືບໍ່ໝານກະຕິດຕາມຊົມນຳກັນເນາະພີ່ນ້ອງເນາະ. ໂອ້ຍ ນີ້ແຫຼະ ໄປພໍ້ກັນ. ຕອນນີ້ກຳລັງນັ່ງພັກຜ່ອນທຸກຄົນ ກະວ່າຊິໄດ້ເດີນທາງພຸ້ນແຫຼະ ເມື່ອຍກະຕິນຄືເກົ່າ. ພານເພິ່ນກຳລັງລຸກຍາວ ພັກພູນີ້ກະສູງເຕີບ ເມື່ອຍທຸກຄົນ. ເຫິງໆ ຈະຂຶ້ນມາເທື່ອໜຶ່ງນີ້ກະ ໂອ້ຍ ເຕັມທີ່ເລີຍ. ພານໂກເພິ່ນກຳລັງພາຍເຄື່ອງ ເອົາ ຍາວຕໍ່ເຮົາ. ຫວັງວ່າໄປພັກຢູ່ພຸ້ນແຫຼະ ຫ້ວຍລະຫາງພຸ້ນລະ ພໍໄດ້ກິນເຂົ້າທ່ຽງ. ມັນມີເຄືອບໍ່ຈັກ. ໂອ້ ເບິ່ງພານໂກເພິ່ນຂຶ້ນເອົາໝາກຄໍແລນ ແຊບໆໆ ມາ ມາພີ່ນ້ອງ ມາກິນໝາກຄໍແລນນຳກັນ. ຊ່ວງນີ້ພັກຜ່ອນ ພັກຜ່ອນກິນໝາກໄມ້ ພັກຜ່ອນຢູ່ຫ້ວຍລະຫາງພີ່ນ້ອງ. ຍັງເມື່ອຍຢູ່ ພັກຜ່ອນພຸ້ນແຫຼະ. ນີ້ ຄັນຊິກິນຖ່າຍລົງໜ້າ ເອົາມາຕັ້ງໄວ້ທີ່ຈະຖ່າຍນະ. ຫວັງກັບພຸ້ນແຫຼະ ຫ້ວຍກະຕິນພຸ້ນແຫຼະ ໝ່ອງຊິໄປພັກຜ່ອນນະ. ໂອ້ ຮ້ານລົງມາພໍດີໃສ່ນ້ຳພໍດີ. ຂຶ້ນແລ່ນ ຂຶ້ນແລ່ນ ເອີ ບໍ່ແມ່ນແລ່ນວ່ານີ້ ໝາກຄໍແລນ. ເອົາ ຊິໄດ້ພັກຜ່ອນກິນໝາກຄໍແລນກ່ອນ. ໂອ້ ພານໃຫຍ່ເພິ່ນອາບນ້ຳ ເອົາໝາກຄໍແລນເພາະມາແລ້ວ. ກິນບໍ່ໝົດໄດ໋. ທຸກຄົນ ເຮົາກຳລັງພັກຜ່ອນຢູ່ຫ້ວຍກະຕິນນະທຸກຄົນ. ນີ້ກະໄດ້ປາຕອງ ຕອງຄືຕອງນ້ອຍເນາະ ພໍໄດ້ປັ້ນ ເພາະວ່າຊິໄດ້ເດີນທາງຕໍ່ອີກ. ພັກທ່ຽງກ່ອນ ແຕ່ກະກາຍທ່ຽງແລ້ວລະ ພັກທ່ຽງຄ້ຽວມິດແລບກ່ອນ ພໍໄດ້ເດີນທາງຕໍ່. ພວກພານໃຫຍ່ເພິ່ນກະຍັງໄປເລາະຫາເບິ່ງປາຢູ່ເທິງເນາະ. ເຮົາກະຊິໄດ້ປີ້ງອັນນີ້ຖ້າກ່ອນ. ໂອ້ຍ ໄໝ້ແລ້ວ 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 ນີ້ປາຕອງ. ໂອ້ ເຂົ້າມັນກະຍັດໃຫ້ຄັກອີ່ຫຼີເນາະ. ມັນຫັກຟ້າຫັກໂຕ. ໂອ້ຍ ຮ້ອນໄຟເດ້ບາດ. ຄິດວ່າຊິມີຄືວ່າຫັ້ນ ນ້ຳຫຼາຍເນາະ. ຄືວ່າຫັ້ນເນາະ ຊາບົກເດ້ ປາ ໂອ້ຍ ອັນນີ້ ມາ ມາ ຕີລົງແລ້ວນະ ປັກກຳ ມາ ຂ້າງມາຫັ້ນແຫຼະ ຫອຍ ກິນກ່ອນ ມັນຢາກແຫ້ງນະ. ບັກຫອຍ ເອົາໃໝ່ໆ ສົດໆ ມີແຕ່ຂີ້ດິນ ຫວານເນາະ. ໄປປ່ອຍວະ ແກງ. ຄວນແລ້ວ ມັນເດືອນຄ່ຳແລ້ວ. ເອົາແນ່ ປາຫາກກວດຄັກເດີ ປາຫາກກວດເຮົາກໍເຊື່ອ ນີ້ ກິນດິບ ມັນຈະລະເດີ ລອງເບິ່ງ ສະກະເດີດເດ້ ບໍ່ຖືຫາກກວດນະ ໂອ້ ຕົກລົງມາ ຫາກກວດຄັກ ກັບປາສະຫຼັງນະ ຖ້າໂຕກິນເຂົ້າຮ້ອນ ຄັບຜົມ ກຳລັງມາພັກຜ່ອນ ສືບຕໍ່ເນາະ ກົ້ນມັນອອກດີເດ້. ຜັກອັນຄືກັບຜັກອັນນີ້ ໄປກິນນຳທາງມັນຄັບ ມັນມີອາຫານ. ເອົາ ທຸກຄົນ ວັນນີ້ເຮົາກໍຮອດທີ່ພັກແລ້ວທຸກຄົນ ນີ້ເຮົາຈະຕັ້ງທັບຢູ່ນີ້ແຫຼະ ອັນເອົາຜ້າເຮັດພໍໄດ້ກາງຮົ່ມ ຢ້ານຝົນຕົກຮຳ ກໍຢູ່ກໍບໍ່ພໍປານໃດແຫຼະ ເອົາ ຈັກໜ້ອຍເຮົາຊິໄດ້ເຮັດໝ່ອງຕັ້ງທັບຢູ່ ເອົາຜ້າຢາງນີ້ແຫຼະກາງທຸກຄົນ ມັນພໍໄດ້ກາງຊົນຝົນແດ່. ດຽວເຮົາຈະຕັ້ງທັບແລ້ວ ເຮົາກໍຈະໄປໄຕ່ຕາກັບພານໂກ້ເພິ່ນມື້ແລງ ກັບພານສົມມາ. ຊິໝານຫຼືບໍ່ໝານກໍຕິດຕາມເບິ່ງນຳ ຕິດຕາມຊົມນຳກັນນະທຸກຄົນເນາະ. ຕອນນີ້ເພິ່ນກຳລັງຕັດໄມ້ ຊິເຮັດແຄມນອນກ່ອນທຸກຄົນ. ໂອ້ ໄມ້ໃຫຍ່ເນາະ. ຊິຕັດອອກນີ້ ທາງເຫງົາມັນໃຫຍ່ ຕັດອອກທາງເຫງົາມັນເນາະ ແທກເບິ່ງກ່ອນເນາະ ແລ້ວກໍຕັດອອກ. ສະບາຍດີຕອນຄ່ຳໆເນາະທຸກຄົນເນາະ ໃກ້ຈະຄ່ຳແລ້ວແຫຼະ ກໍສະບາຍດີທຸກຄົນ. ກະຕອນນີ້ເຮົາກະຊິໄດ້ອອກໄຕ່ຕາທຸກຄົນ ຍັງຊິລໍຖ້າພານໂກ້ເພິ່ນມາກ່ອນ ຈັ່ງຊິໄດ້ອອກ. ຕອນນີ້ກະເພິ່ນຍັງບໍ່ທັນມາ ແຕ່ຢາມກັບດັກເນາະທຸກຄົນ ວ່າເພິ່ນຊິໝານບໍ່ ຫຼືບໍ່ໝານ ຖ້າເບິ່ງກ່ອນ ຖ້າເບິ່ງເພິ່ນມາກ່ອນຈັ່ງຊິໄປໄຕ່ຕາ. ຕອນນີ້ກະຍັງລໍເພິ່ນກ່ອນ ເຮົາກະໄດ້ປຸກກະຕ໊ອບໄວ້ແລ້ວທຸກຄົນ ພໍໄດ້ຊົນຝົນ. ເອົາ ລໍຖ້າພານໂກ້ເພິ່ນມາກ່ອນ. ເນາະທຸກຄົນ ຕອນນີ້ກະໃກ້ຈະຄ່ຳແລ້ວ ເຮົາກຳລັງເຮັດໄອ້ຜ້າກາງນອນກ່ອນ ກັບພານລຸງກ່ອນ ເພິ່ນຍັງບໍ່ຕັດໄມ້ຢູ່ ຍັງລໍໄມ້ສຳເລັດ ແລ້ວກະຈະເອົາເຄື່ອງຂອງເຂົ້າມາໄວ້ນີ້ ຫ້ອງທີ່ພັກເຮົາ ແລ້ວກະເຮົາຊິໄປໄຕ່ຕາເນາະ ມື້ແລງທຸກຄົນ ໄປກັບພານໂກ້. ຕອນນີ້ພານໂກ້ເພິ່ນພະຍາຍາມກັບດັກເນາະ ວ່າຊິໝານຫຼືບໍ່ໝານ ຖ້າລຸ້ນເບິ່ງນຳກັນໃນຕອນຄ່ຳໆ. ເອົາ ເຈົ້າໜ້າເຮົາກໍສ້າງກະຕ໊ອບແລ້ວນີ້ ກະຕ໊ອບເຮົາກໍເອົາຜ້າຢາງນີ້ນະທຸກຄົນ ພໍໄດ້ກາງຝົນ ຢ້ານຝົນຕົກ ເພາະວ່າຊ່ວງນີ້ລະດູຝົນ ກະແດດຢູ່ ແຕ່ວ່າຢ້ານມັນຕົກມານຳກາງຄືນເນາະ ເພາະເຮົາຊິໄດ້ຢູ່ງ່າຍແດ່ ກະຊັ້ນກະຝົນຕົກນີ້ກະຊິໄດ້ຫຼົບຝົນແຫຼະທຸກຄົນ. ເອົາ ຕອນນີ້ກະສ້າງໃກ້ຈະສຳເລັດແລ້ວ ເພາະວ່າມັນງ່າຍຢູ່ດອກ ສ້າງແນວນີ້ ສ້າງແນວອື່ນແລ້ວມັນຍາກທຸກຄົນ. ເອົາ ລໍລຸ້ນນຳກັນວ່າຈັກໜ້ອຍຈະສຳເລັດ ບໍ່ໃກ້ຈະຄ່ຳດອກ. ເອົາ ສຳເລັດແລ້ວທຸກຄົນ ໄດ້ສ່ຳນີ້ແຫຼະ ກາງຜ້າຢາງມັນກໍໄດ້ສ່ຳນີ້ແຫຼະທຸກຄົນ. ເອົາ ພໍໄດ້ຊົນຮົ່ມຊົນຝົນ ຄາດວ່າເຮົາກໍໄດ້ຢູ່ອີກ 2-3 ວັນນະທຸກຄົນ ຢ້ານຝົນຕົກໃນຊ່ວງນີ້. ເອົາ ເທົ່ານັ້ນລະ. ອ້າວ ພານໂກ້ເພິ່ນມາແລ້ວນະທຸກຄົນ ເພິ່ນວ່າໝານຢູ່ ກັບດັກເຮົາ ຈັກໜ້ອຍຊິລົງໄປຄົວ ໄປຕິດຕາມເບິ່ງນຳກັນ. ຕອນນີ້ຍັງຢູ່ຫ້ອງກ່ອນ ນີ້ເພິ່ນມາເອົາຢານີ້. ເຮົາຊິໄປໄຕ່ຕາ ກໍຊິໄດ້ໄປຂົ້ວໝາກເວີກ່ອນ ເປັນປະມານນະ ໄປຕິດຕາມເບິ່ງນຳກັນ. ຖ້າພານຊົມມາກ່ອນ. ໂອ້ ພໍດີປຸກກະຕອບລຽບຮ້ອຍເນາະ. ເຄື່ອງກໍຊິເອົາໄປເລີຍບໍ່? ປະໄວ້ນີ້ບໍ່? ຢູ່ໃສ? ນ້ຳຄຳນີ້ບໍ່? ຢູ່ນ້ຳຄຳນີ້ບໍ່? ໝ່ອງເຮົານອນນີ້ນີ້ ໝ່ອງເຮົາເອົານ້ຳ ນ້ຳ ຕົວໂບກນ້ຳນີ້. ໂອ້ ເອົາ ກໍລົງມາເລີຍ ປະນີ້ ປະມານ 10 ກວ່າໂລເນາະ 10 ປາຍໂລ 10 ປາຍໂລ. ເອົາ ຈັກໜ້ອຍລໍລຸ້ນເບິ່ງ ເສຍທີແຕ່ມັນຄ່ຳກ່ອນທຸກຄົນ. ມາແລ້ວທຸກຄົນ ມາແລ້ວ ທີມງານເຮົາມາແລ້ວທຸກຄົນ ປະມານ 50 ໂລ. ເອົາ ຕອນນີ້ເພິ່ນກຳລັງຈະເອົາຂຶ້ນໄປ. ໂອ້ ຫຳເຕັມກົ້ນເລີຍທຸກຄົນ. ຍັງ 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 ຫວ່ານນີ້ອີກເນາະ. ເອົາ ຕອນນີ້ກຳລັງປັ່ນກົບດັງໄຟ ເອົາໝາກໜັງກອບທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກຳລັງເຜົາໜັງກອບແລ້ວບັດນີ້ທຸກຄົນ. ມັນບັກດັງເວີ ປະມານ 50 ອີກແລ້ວລູກ 50 ໂລ. ເອົາ ແຕ່ວ່າມັນກະມືດເນາະທຸກຄົນເນາະ ມັນບໍ່ແຈ້ງ ຄືກາງເວັນ ຊິບໍ່ຢາກປານໃດ ທຳມະຊາດ. ລໍລຸ້ນໜັງກອບເນາະ ກຳລັງຂົ້ວພີ່ນ້ອງ. ມັນບັກເວີອີກຊ່ອງໜຶ່ງ. ຈັດໜັງກອບກ່ອນ ໜັງດຳ ໜັງດຳ ມັນກາຍກອບແລ້ວນີ້ ໄຟແຮງໂພດຄົນ. ມັນຕິດກັນເນົາອີກ ຍັງດີ. ກໍເລີຍມາຂົ້ວບັກເວີເນາະທຸກຄົນ ຂຶ້ນຍ່າງ ເພາະວ່າມື້ຄືນນີ້ເຮົາກໍມາຂົ້ວຈົນເດິກເນາະທຸກຄົນເນາະ ມັນຖືກກັບດັກເຮົາ ແລ້ວກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ມາຖ່າຍໃຫ້ຕອນຍາມເຊົ້າໆ ເພາະວ່າມື້ກາງຄືນມັນກໍບໍ່ເຫັນຮຸ່ງເນາະທຸກຄົນ. ມັນປະມານ 50 ໂລພຸ້ນນີ້ ກໍຕອນນີ້ກໍຍັງ ນາຍພານເພິ່ນຍັງອອກໄປລ່າຢູ່ ພະຍາຍາມກັບດັກ ຫຼືຈະໄປອັນນັ້ນ ມັກຫາຜົວຢູ່ ໄປຫາ. ນີ້ທຸກຄົນ ເຫັນມັນ ໂຕບັກໃຫຍ່ເຕີບເລີຍ 50 ໂລພຸ້ນ. ຢ່າງແຮງເລີຍ. ນີ້ທຸກຄົນ ເຮົາໜຶ້ງເຂົ້າໃສ່ທຸກຢ່າງ ຍ້ອນວ່າຫວດບໍ່ມີມື້ນີ້ ລືມຫວດແລ້ວ. ເອົາ ຈັກຊິສຸກບໍ່ສຸກ ຖາມເບິ່ງນຳກັນ. ບໍ່ຢາກສຸກແລ້ວໄຟບໍ່ຂຶ້ນ. ເອົາ ຕອນນີ້ກະແດດກຳລັງຂຶ້ນເນາະທຸກຄົນເນາະ. ພານເຮົາກະຍັງອອກໄປອັນນັ້ນ ຢາມກັບດັກເດີທຸກຄົນ. ມື້ຄືນນີ້ວ່າຊິໄປໄຕ່ຕາເນາະ ກໍເລີຍທີມງານໝູ່ເຮົາມານກ່ອນ ກໍເລີຍບໍ່ໄດ້ໄປ ກໍເລີຍອອກມາ ເອົາ ກັບທັກທາຍສະບາຍດີ ສະບາຍດີຕອນຄ່ຳໆເນາະທຸກຄົນເນາະ. ມື້ນີ້ກໍເປັນມື້ທີສອງ ມື້ນີ້ກໍຝົນຕົກ ກໍຍັງຢູ່ປ່າຫາກິນຄືເກົ່າຢູ່ທຸກຄົນ. ມື້ນີ້ທີມງານເຮົາໝານໝາກຫາງພວມມາຕົວໜຶ່ງ ຄາດວ່າມື້ແລງນີ້ຈະຕົ້ມ ຫຼືວ່າລາບຂົມໆກ່ອນຈັກບາດ. ມື້ແລງແລ້ວຊິໄປໄຕ່ຕາ ມື້ແລງກັບພານໂກເຮົາ ຈັກຊິໝານບໍ່ໝານແລ້ວທຸກຄົນ ລໍເບິ່ງ ລໍຊົມນຳກັນເດີທຸກຄົນເນາະ. ມື້ແລງນີ້ຈະໄປໄຕ່ຕາ ລອງເບິ່ງ ຝົນກໍຕົກເດ້ ພໍດີເໝາະກັບເຮົາຈະໄປໄຕ່ຕາເນາະທຸກຄົນເນາະ. ຖ້າລໍລຸ້ນນຳກັນ. ເອົາ ທຸກຄົນ ບັດນີ້ເຮົາກຳລັງໄດ້ປ່ອນຊີ້ນໝູປ່າ ທີມງານເຮົາກະໝານຕົວໜຶ່ງ ມາໄດ້ສອງສາມມື້. ເອົາ ຕອນນີ້ກະຊິໄດ້ກັບຕາວລະ. ເອົາ ພວກພູດບັກໃຫຍ່ມັນ ສາມພູດ. ນາຍພານເພິ່ນກຳລັງເກັບຊີ້ນໝູ ພານໂກ ເນື້ອໝູປ່າ ຊິໄດ້ຕາວ. ເອົາ ໃຫ້ໂຊກມັນໝານອີກຕໍ່ໄປພຸ້ນນະ. ຕັບມັນ ມັນຍັງເບິດຊຸມສອງ ທັບອີກຕົວໜຶ່ງ. ໂອ້ ມັນຢືນຢູ່ນີ້ ຕັດນີ້ ແຕ່ວ່າມັນຊິຂວາມ ບໍ່ຂວາມ ບໍ່ຂວາມ. ຈະແມ່ນນັ້ນກະຫວິດທາງກົ້ນມັນ ລູກໜຶ່ງ ລູກໜຶ່ງກະຊິຕິດບໍ່ຈັກ. ມັນດາດຊື່ໆ ດອກກົກໄມ້ເນາະ. ເພາະວ່າຖືກ ມາກໍຫາຍແຮງ ແຕ່ຕົວນີ້ຂຶ້ນຫຼາຍເທື່ອແລ້ວກໍບັງຕົວນີ້ ຍິງບັດແບນປັບຫັ້ນເດ ແບນໂກະລະ ຍິງສັດໄປທາງໃໝ່ ຕິດ ບໍ່ລອດ. ລາວໄປນຳກັບຟັງເມືອງຝົນກັນ ຖືໂຄ້ງໄປພ້ອມ. ຍິງກໍແມ່ນວ່າຊິຍິງຂວາງຂ້າງແນ່ນະ ຕາມສັງເກດ. ຫຍັງ? ພະເຈົ້າ ໃສ? ສອງ ມາບໍ່ທ່ຽງບໍ່ຈັກ. ມາໃຜນ້ອມາ ມາຕົວນີ້ລະເຮົານະ ວ່າເຂົາໄດ້ບໍ່ ມາເຂົາເຮົາ ເຂົາມາຫາສາມມື້. ຍັງບໍ່ຫັນເຂົ້າເລີຍເນາະ ຫຼາຍຄົນເຂົາກໍມາເລີຍ ແລ້ວມາເຂົາເຮົາມອງທຸກຄົນ ເຮົາທີ່ນັ້ນບໍ່ ນີ້ມັນເຮົາຢູ່ທາງພີ້ ມັນແລ່ນເດີ ມາໃຜເນາະເພິ່ນ ໝໍນຳບໍ່ຫັນເຂົ້າມາ. ເອົາ ທຸກຄົນ ຕອນນີ້ເຮົາກໍຊິໄດ້ກັບຕາວລະ ມາຢູ່ອີກສອງສາມຄືນເນາະທຸກຄົນ. ເອົາ ທ່ານຜູ້ເພິ່ນກຳລັງກຽມເຄື່ອງ. ໄດ້ອັດກະທ່ອມໄວ້ລະ ຢ້ານຄວາຍເຂົາຊົນ ໄວ້ໂອກາດໜ້າມາໃໝ່. ຕອນນີ້ກຳລັງຮອດຫ້ວຍກະຕິນແລ້ວທຸກຄົນ ໝ່ອງທີ່ອາບນ້ຳປະຈຳ ມາທຸກທີທຸກທີຕ້ອງອາບນ້ຳຫ້ວຍກະຕິນ. ເອົາ ຊ່ວງນີ້ຮອດຊິບ່າຍໆເນາະ ອາບນ້ຳກ່ອນ ຈັ່ງຍາວຕໍ່. ໂອ້ ທຸກຄົນ ໂອ້ຍ ຝົນຕົກແຮງຫຼາຍ ເລີຍບໍ່ໄດ້ກ້າຖ່າຍ ຢ້ານຝົນຮຳກ້ອງ ບໍ່ແມ່ນກ້ອງ ໂທລະສັບກ້ອງເຮົານີ້ແຫຼະ ຝົນຮຳ. ໂອ້ ເອົາ ໃຫ້ຊົມທິວທັດ ຊາຍພູເຂົ້າຈີ່ ທຸກຄົນ.